ສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະບ່າວວົງກະຊິໄປສົ່ງນາງພີ່ນ້ອງ ກະຄືທາງບ້ານປູຍາງນີ້ພີ່ນ້ອງ ເຂົາເຈົ້າກະຊິເອົາຜົວ ເພາະວ່າຕາມຮີດ 12 ຄອງ 14 ຂອງບ້ານເຂົາເຈົ້ານີ້ແຫຼະ ຕາມປະເພນີເຮົາພີ່ນ້ອງເອີຍ. ເພາະວ່າຕອນນີ້ກະເຂົາເຈົ້າກະກຳລັງກະກຽມພີ່ນ້ອງ ກຳລັງກະກຽມຊິໄດ້ຜູກຂໍ້ຕໍ່ແຂນເຈົ້າສາວເຈົ້າບ່າວພີ່ນ້ອງ. ຫຼັງຈາກນັ້ນກະເຂົາເຈົ້າກະຊິໄດ້ໄປສົ່ງນາງພີ່ນ້ອງ ໄປສົ່ງນາງເອົາຜົວ ອາຍຸກະປະມານ 15-16 ປີນັ້ນແຫຼະພີ່ນ້ອງ. ເພາະວ່າປະເພນີເຮົາກະບໍ່ເປັນຫຍັງພີ່ນ້ອງ 15-16 ປີກະເອົາຜົວໄດ້ພີ່ນ້ອງ. ໄປຈັ່ງໃດກະໄປຮັບຊົມນຳກັນ. ຕອນນີ້ກະຄືທາງພໍ່ແມ່ເຈົ້າສາວກະກະກຽມພີ່ນ້ອງເອີຍ ກະຄືຢູ່ເທິງເຮືອນ ກຳລັງຊິຜູກຂໍ້ຕໍ່ແຂນພີ່ນ້ອງເອີຍ. ຕອນນີ້ບ່າວວົງກະຊິໄດ້ໄປເລາະເບິ່ງວ່າເຂົາເຈົ້າກຳລັງຊິເຮັດກິນຫຍັງແດ່. ຕອນນີ້ແຂກກະຄືພີ່ນ້ອງທາງເຈົ້າສາວພີ່ນ້ອງເອີຍ ພີ່ນ້ອງທາງເຈົ້າສາວກະກະກຽມພີ່ນ້ອງ ຫຼາຍໆຄົນເນາະ ເຂົາເຈົ້າເອົາລົດມາຈອດຢູ່ທີ່ນີ້. ຕອນນີ້ກະຄືທາງເຂົາກະກຳລັງເຮັດກິນຖ້າພີ່ນ້ອງເອີຍ ກຳລັງແຕ່ງກິນຖ້າ ຈັກ ອໍ ເປັນອາຫານພີ່ນ້ອງເອີຍ. ຕອນນີ້ກະເຂົາເຈົ້າກະກຳລັງຊິຜູກແຂນແລ້ວພີ່ນ້ອງເອີຍ ຜູກແຂນເຈົ້າສາວເຈົ້າບ່າວ ຄືທາງໜ້ານີ້ແຫຼະ ກະມີຫຼາຍໆຄົນພີ່ນ້ອງເອີຍ ແຕ່ວ່າເຮົາກະຄືໄປຢູ່ໃກ້ບໍ່ໄດ້ ເຂົ້າໄດ້ແຕ່ສ່ຳນີ້ແຫຼະ. ຫຼັງຈາກເຂົາມັດແຂນຜູກແຂນແລ້ວພີ່ນ້ອງເອີຍ ເຂົາເຈົ້າກະຊິໄດ້ໄປສົ່ງເຈົ້າສາວໄປເຮືອນເຈົ້າບ່າວ. ຕອນນີ້ຄືເຈົ້າບ່າວກະຜູກແຂນສຳເລັດພີ່ນ້ອງ ກະມີແຕ່ວ່າເຈົ້າບ່າວກະຊິໄດ້ກັບເຮືອນແຫຼະພີ່ນ້ອງ ກະຊິເອົາເຈົ້າສາວເມືອເຮືອນແຫຼະພີ່ນ້ອງ. ຕອນນີ້ກະກຳລັງຊິໄປສົ່ງເຈົ້າສາວແຫຼະພີ່ນ້ອງ ກະຄືເດັກນ້ອຍເຂົາເຈົ້າຂຶ້ນລົດຖ້າ. ເຈົ້າສາວກະຍັງບໍ່ທັນໄດ້ລົງມາເດ້ພີ່ນ້ອງເອີຍ ກະຄືເຈົ້າບ່າວກະມາຖ້າແຫຼະ. ຕອນນີ້ກະເຈົ້າສາວຂຶ້ນລົດແລ້ວພີ່ນ້ອງເອີຍ. ເຈົ້າບ່າວເຈົ້າສາວກະຂຶ້ນລົດແລ້ວພີ່ນ້ອງ ໂອ້ ຍັດກັນຢູ່ ຍັດກັນຢູ່. ເຕັມລົດວີໂກ້ພີ່ນ້ອງ. ຕອນນີ້ກະຊິໄດ້ໄປສົ່ງເຈົ້າສາວແລ້ວ ເພາະວ່າຫຼັງຈາກລົງມາແຕ່ເຮືອນມັດແຂນແລ້ວພີ່ນ້ອງເອີຍ ກະຊິໄດ້ໄປສົ່ງເຈົ້າສາວຢູ່ເຮືອນເຈົ້າບ່າວພຸ້ນແຫຼະ. ຮັບຊົມຕໍ່ພີ່ນ້ອງຢູ່ພຸ້ນແຫຼະ. ທາງນັ້ນກະຄັນໜຶ່ງພີ່ນ້ອງເອີຍ ເພາະວ່າເອົາລົດວີໂກ້ສອງຄັນໄປສົ່ງເຈົ້າສາວ ໄປສົ່ງເຈົ້າສາວໄປເຮືອນເຈົ້າບ່າວແຫຼະ. ໄປກ່ອນລະພີ່ນ້ອງ. ທາງແວ່ນີ້ກະຄືເປັນທາງແວ່ທາງບ້ານເຈົ້າບ່າວແຫຼະພີ່ນ້ອງເອີຍ ເພາະວ່າຕອນນີ້ກະໃຜມາກະຕ້ອງມາແວ່ຢູ່ນີ້ກ່ອນພີ່ນ້ອງເອີຍ. ຫຼັງຈາກນັ້ນກະຮອດເຮືອນເຈົ້າບ່າວແລ້ວພີ່ນ້ອງເອີຍ. ໄປຈັ່ງໃດກະໄປຮັບຊົມຢູ່ພຸ້ນຕໍ່ພີ່ນ້ອງເອີຍ. ອນນີ້ກໍມາຮອດບ້ານເຈົ້າບ່າວແລ້ວພີ່ນ້ອງເອີຍ. ນີ້ຄືບັນຍາກາດຕອນນີ້ ບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ສຸດຍອດຫຼາຍ ບັນຍາກາດຢູ່ບ້ານເຈົ້າບ່າວພີ່ນ້ອງເອີຍ. ຕອນນີ້ກໍມາຮອດເຮືອນເຈົ້າບ່າວແລ້ວພີ່ນ້ອງເອີຍ. ກໍຄືບັນຍາກາດແບບສົດໆ ພີ່ນ້ອງ. ນີ້ຄືຊິແມ່ນເຮືອນເຈົ້າບ່າວແລ້ວພີ່ນ້ອງ ມີແຕ່ແຂກມາຢູ່ເຕັມພີ່ນ້ອງເອີຍ ແບບຊີ້ແຫຼະ. ຕອນນີ້ແມ່ນລົດສາມບ້ານເຮົາກຳລັງໄປເດີພີ່ນ້ອງເອີຍ. ລົດມາແລ້ວພີ່ນ້ອງ ລົດມາແລ້ວ ລົດມາສົ່ງເຈົ້າບ່າວເຈົ້າສາວມາແລ້ວພີ່ນ້ອງເອີຍ. ກໍມີທັງຊາວບ້ານ ຊາວບ້ານປູຍາງໃນພີ່ນ້ອງເອີຍ. ໂອ້ ລົດນີ້ກໍເຕັມຢູ່ພີ່ນ້ອງເອີຍ ອັດກັນຢູ່. ພີ່ນ້ອງເອີຍ ໃຜກໍລົງມາໝົດແຫຼະ. ເພາະວ່າມື້ນີ້ກໍທາງເຈົ້າບ່າວກໍໄປຮັບເຈົ້າສາວມາເພື່ອຈະມາແຕ່ງຢູ່ບ້ານນອກຊົນເຜົ່າບາງກອກ. ຫຼັງຈາກລົງມາແຕ່ລົດກໍຊິໄດ້ໄປເຮືອນເຈົ້າບ່າວພຸ້ນແຫຼະພີ່ນ້ອງເອີຍ. ເພາະວ່າຕອນນີ້ເຮົາກໍຍັງຖ້າກັນຢູ່. ຜູ້ສາວມີແຕ່ງາມໆ ພີ່ນ້ອງມານຳ ຜູ້ສາວງາມໆ ມາສົ່ງເຈົ້າສາວນີ້ແຫຼະ. ຖືຫຍັງນີ້ນະ? ບໍ່ ຖືສິນບໍ່? ໂອ້ ພີ່ນ້ອງເອີຍ ນີ້ແຫຼະ ເພາະວ່າຮີດເຮົາກະສ່ຳນີ້ແຫຼະພີ່ນ້ອງເອີຍ. ຕອນນີ້ກະເຈົ້າສາວກະຂຶ້ນໄປແລ້ວພີ່ນ້ອງເອີຍ ກະຂຶ້ນເຮືອນເຈົ້າບ່າວແລ້ວ. ກະຊາວບ້ານກະຫຼາຍໆຄົນຂຶ້ນມາພີ່ນ້ອງ ມານຳຫຼັງເຈົ້າສາວນີ້ແຫຼະ ເຈົ້າບ່າວ. ທາງອາຈານເພິ່ນກະຂາຍລູກຊີ້ນ ຂາຍຈາມພຸ້ນແຫຼະພີ່ນ້ອງເອີຍ. ຂາຍດີຢູ່ບໍ່ອາຈານ? ໄມ້ເທົ່າໃດ? 3000 ໄມ້ 3000 ເນາະ. 3000 ໂຕນີ້ 2000 ໂຕນີ້ 2000 ຊິເອົາຊ່ວຍຈານເພິ່ນພີ່ນ້ອງເອີຍ. ຕອນນີ້ກະເຂົາເຈົ້າກະກຳລັງຮັບປະທານອາຫານຖ້າພີ່ນ້ອງເອີຍ ເພາະວ່າຍັງເຮັດກິນບໍ່ແລ້ວພີ່ນ້ອງ. ຕອນນີ້ກະຮັບປະທານຖ້າ ກິນເບຍຖ້າພີ່ນ້ອງເອີຍ. ບ່ອນທີ່ເຂົາເຈົ້າຕ້ອນຮັບພີ່ນ້ອງ ຕ ຕອນນີ້ທາງບ້ານເຮົາກະ ຊາວບ້ານນີ້ກະກຳລັງແຕ່ງກິນພີ່ນ້ອງເອີຍ ເພາະວ່າເຂົາເຈົ້າຕ້ອນຮັບກະໝູໂຕໜຶ່ງພີ່ນ້ອງ ບັກໃຫຍ່ ໝູບັກໃຫຍ່ພີ່ນ້ອງ. ຕອນນີ້ກະຊິໄດ້ກັບແລ້ວພີ່ນ້ອງເອີຍ ເພາະວ່າງານກະທາງນັ້ນແຫຼະ ເຂົາເຈົ້າເປີດເພງດັງໆ ພີ່ນ້ອງເອີຍ. ໂອ້ ເຮົາກະຖ່າຍບໍ່ໄດ້ພີ່ນ້ອງ ເພາະວ່າຢ້ານຕິດລິຂະສິດແດ່. ພີ່ນ້ອງ ບາງຄົນກໍມີເຮືອນຫຼັງໃຫຍ່ເດ້ພີ່ນ້ອງ ທາງບ້ານນີ້ເດ້. ມ່ວນຫຼາຍເລີຍພີ່ນ້ອງ ບ້ານນີ້ພີ່ນ້ອງ. ມ່ວນຫຼາຍເລີຍພີ່ນ້ອງ ບ້ານນີ້ພີ່ນ້ອງ. ໂອ້ ສ້າງເຮັດເຮືອນພີ່ນ້ອງເອີຍ ໄມ້ຂີ້ເຫຼັກ ກຣັກແນ່ນອນລວນນະເນາະ. ເລັງ ເລັງຕິໜຶ່ງກະ ເລັງຕິກະ ພີ່ນ້ອງເອີຍ ກຳລັງແທກອັນນັ້ນ. ສ້າງເຮັດເຮືອນພີ່ນ້ອງເອີຍ. ໂອ້ ທາງນີ້ກະກຳລັງເຈາະ ຊິໃສ່ຂໍ້ສອກຂໍ້ສອງແລ້ວພີ່ນ້ອງເອີຍ. ເພິ່ນກະຕັດ ແລ້ວກະສະບາຍຊິເອົາອອກພີ່ນ້ອງເອີຍ. ຄືຊິເອົາອອກຈັ່ງຊີ້ແຫຼະ. ຕອນນີ້ກະບ່າວວົງກະຊິໄດ້ກັບແລ້ວພີ່ນ້ອງເອີຍ ເພາະວ່າເຂົາເຈົ້າກະໄດ້ເປີດເພງແດ່ ເພາະວ່າບ່າວວົງກະຢ້ານຕິດລິຂະສິດພີ່ນ້ອງເອີຍ. ຈັ່ງໃດກະຄລິບນີ້ກະບ່າວວົງກະຊິຂໍໂຈະສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າເຮົາກະບໍ່ໄດ້ຖ່າຍຫຼາຍ ເພາະວ່າມັນ ເຂົາເຈົ້າເປີດເພງແດ່ ຊິໃຫ້ເຂົາປິດເພງກະປິດບໍ່ໄດ້ເລີຍພີ່ນ້ອງ ເພາະວ່າຕອນນີ້ເຂົາເຈົ້າກະຍັງກິນຢູ່ພີ່ນ້ອງເອີຍ. ເຮົາກະຊິໄດ້ໄປຕໍ່ແລ້ວພີ່ນ້ອງເອີຍ. ຈັ່ງໃດຄລິບນີ້ກະຊິໄດ້ພໍສ່ຳນີ້ກ່ອນພີ່ນ້ອງເອີຍ. ຄລິບສັ້ນໆນີ້ກະ ມື້ໜ້າກະຊິຖ່າຍຫຼາຍໆ ພີ່ນ້ອງເອີຍ. ຄລິບນີ້ກະພໍສ່ຳນີ້ກ່ອນພີ່ນ້ອງ.